ໂທ້ ບັດໂຕນີ້ ກິນເຂົ້າກໍຍັງມີຜູ້ອັນເຊັດເທື່ອໃຫ້ ຫາໃຊ້ບໍ່ໄດ້ແລ້ວ. ປ້ອນແນວ ປ້ອນແນວ. ຄຳເຂົາວ່າມາ ຄຳເຂົາ ລໍໆ ຄັກໆ ເດີ ຄຳເຂົາ ເຕັມປາກ ເຕັມປາກ ເຕັມປາກ. ຕິດຢູ່ກໍຕິດຢູ່ນະ ຫຼຸດນຳເນາະ. ໄປເບິ່ງອ່ະ ອຶບ ໂອ້ໂຫ. ລາວຊິບໍ່ແຄ້ນບໍ່ເຮີ້ຍ ມັນຊິຍາກໃນຊ່ວງແລກໆ ນັ້ນແຫຼະ. ກິນເບິດເດີນີ້ ຊົມໄດ໋. ຫາກແຕ່ວ່າກອບແຫຼະ ກອບແລ້ວ ອັນນີ້ນະ ກິນກັບມືເນາະ. ດີແລ້ວ ດີແລ້ວ. ນີ້ເອົາວ່າບຸນເຫັນນະ ດູດແດ່ບຸນ ດູດ ດູດ ດູດ. ຫວີໃຫ້ລາວແດ່ເຮີ້ຍ. ເບິ່ງເຫື່ອລາວດີກວ່າ. ເອົາທິດຊູມາ ເຊັດໃຫ້ລາວແດ່ນະ. ທິດຊູບໍ່? ທິດຊູກໍບໍ່ມີບາດນີ້. ບໍ່ ອັນ ສະລິບບໍ່? ອາຈານໃຫ້ຫຼາຍຢູ່ຫັ້ນນະ ໃຫ້ຫຼາຍໆ ເດີ. ແມ່ນບໍ່? ທິດຊູ ທິດຊູເຖົ້າ ມັນຮ້ອນເດ້. ແມ່ນ ຮະ? ເຊື່ອໄປ ເອົາ ມັນຮ້ອນ. ປາກຂີ້ລິ້ວເວີຍ. ບໍ່ໃຊ່ ເອົາ ໃຊ່ປາກຂີ້ລິ້ວບໍ່ຊະ? ເຊື່ອອາຈານນັ້ນນະ. ແມ່ນບໍ່? ເຊື່ອອາຈານບໍ່? ອັນຫ້ອຍຂີ້ເຕົ່ານະ. ໂອ້ຍ ພີ່ນ້ອງເອີຍ ເອົາ ເບິ່ງ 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 ແຊບ ເບິ່ງ ເບິ່ງ ເບິ່ງດູຫັ້ນ ຫາເບິ່ງດູທິດຊູນະ. ເອົາ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນເບິດສູ່ຄູ່ສູ່ຄົນເນາະ ພົບເຈີກັນໃນຊ່ວງສວຍໆ ນີ້ແຫຼະ ຫຼັງຈາກກິນເຂົ້າກິນນ້ຳອີ່ມພີ່ນ້ອງເອີຍ ແຕ່ເພິ່ນຍັງບໍ່ທັນອີ່ມທັງນີ້. ໂທ້ ບັດໂຕນີ້ ກິນເຂົ້າກໍຍັງມີຜູ້ອັນເຊັດເທື່ອໃຫ້ ຫາໃຊ້ບໍ່ໄດ້ແລ້ວ. ປ້ອນແນວ ປ້ອນແນວ. ຄຳເຂົາວ່າມາ ຄຳເຂົາ ລໍໆ ຄັກໆ ເດີ ຄຳເຂົາ ເຕັມປາກ ເຕັມປາກ ເຕັມປາກ. ຕິດຢູ່ກໍຕິດຢູ່ນະ ຫຼຸດນຳເນາະ. ໄປເບິ່ງອ່ະ ອຶບ ໂອ້ໂຫ. ລາວຊິບໍ່ແຄ້ນບໍ່ເຮີ້ຍ ລາວຊິບໍ່ແຄ້ນບໍ່? ເວົ້າກໍບໍ່ກິນເດ້ ໂອ້ຍ ວ່າມັນຍັງພິກເນາະ ລາວກໍຮູ້ ຄືວ່າທິດຊູບັງຕາໄວ້ຢູ່ຕິ ຄືວ່າທິດຊູບັງຕາ ຕາຍ ລາວກໍຕາດີດີໂດຍເນາະ. ເຈົ້າບໍ່ສະກິດຈະພາເສບຕາແລ້ວ ເຈົ້າຢູ່ມາຍັງນະ ຮະ ໄປທາງໃດເດ້ບາດນີ້ເຮີ້ຍ ຄືນບໍ່ ຄືນເພິ່ນບໍ່? ເຫດການຫຍັງອັນນີ້? ເຫດການແບັດເບິດ ແບັດເບິດ ບໍ່ມີແບັດສາກເດ້ ຂ້ອຍເບິ່ງ ແມ່ນແທ້ໆ ຂ້ອຍວ່າ ແມ່ນສາກລາວບໍ່? ຂອງອັນນ້ອງແຕງໄທບໍ່? ແຕງຈິງ ແຕງຈິງ ແຕ່ນ້ອງແຕງຈິງ ເຮົາມັກເອີ້ນນ້ອງແຕງໄທເນາະ. ແລ້ວຄັນແບບນີ້ນະເນາະ. ເອົາ ສະບາຍ ສະບາຍດີລຸງ ສະບາຍດີ ສະບາຍດີເດີ ສະບາຍດີ. ໃຜຊິເອົາມາສ້າງແລ້ວເອົາໄປເອົາມາຢູ່ ນີ້ແຫຼະເນາະ ມັນລຳບາກຕົງນີ້ແຫຼະ. ຕາກໄວ້ຄົນບໍ່ຢູ່ນີ້ມີສິດໄໝ້ພ້ອມນະ. ແມ່ນ ແມ່ນ ແມ່ນບໍ່? ແມ່ນ. ເອົ້າ ມັນເຕັມແລ້ວ ເຮົາກໍຕ້ອງຖອດເດ້. ດີແລ້ວ ແລ້ວມັນບໍ່ໄດ້ເຕັມງ່າຍ. ລະດັບ 3 ຊົ່ວໂມງ. 2-3 ຊົ່ວໂມງ ເພາະວ່າລົດໄຟຟ້າ ສາຍນີ້ເຮົາກໍເອົາເມືອອີກເດ້. ໂອ້ ແສນຊາວ. ສາກກ່ອນນີ້ໄປຖ່າຍງານ ສາກກ່ອນ ສາກກ່ອນ ປະມານຊົ່ວໂມງໜຶ່ງກໍພໍແລ້ວ. ແລ້ວເຮົາກໍຢ້ານມັນເຫ່ຍພ້ອມຫັ້ນ. ບໍ່ເຫ່ຍດອກ ແຕ່ວ່າຕ້ອງສາກໃຫ້ມັນເຕັມແລ້ວແຫຼະ ຄັນໄດ້ສາກແລ້ວນະ. ໂອ້ ຍົກຂຶ້ນທັງເຮືອນ. ໂອ້ຍ ບໍ່ຕ້ອງປານນັ້ນກໍໄດ້ດອກ. ເອົ້າ ບໍ່ມີສາກ. ໃຊ່ໝ່ອງສາກມັນນະ. ນີ້ບໍ່. ງຸ້ມແຕ່ເທົ້າອັນແນວນີ້ນະ. ແນວອື່ນນະຕິ ມືດໆ ກໍຄືວ່າເຂົ້າລົດຕິ. ເຂົ້າບໍ່? ໂອ້ ນັ້ນມັນນ້ຳລົດ. ໂອ້ ສະບາຍດີອາຈານ. ເຂົ້າແລ້ວບໍ່? ນ້ຳບໍ່ລື່ນ ເຈົ້າກະເນາະ. ກິນແລ້ວເຂົ້າ ກິນແລ້ວ. ກິນເລີຍ ກິນເຂົ້າໄປ. ຮຽບຮ້ອຍແລ້ວ. ຮະ ກິນແລ້ວ. ເອົາແມ່ ເອົາແມ່. ໄປໝໍ້ນີ້ກ່ອນແລ້ວບັດນີ້. ຮັບແລ້ວບໍ່ນະ? ຮັບແລ້ວ. ຍັງ. ເມື່ອບໍ່? ເຈົ້າຊິເມືອບ້ານບໍ່ມື້ນີ້? ໃຜຊິເມືອບ້ານເອີຍມື້ນີ້? ຈາງເມືອບໍ່? ໜຶ່ງເບົາໄດ້. ຊີ້ແນະໄວ້ຢ່າງດີເນາະ. ຮະ? ຊີ້ແນະໄວ້ຢ່າງດີອະ. ກັບບ້ານໜຶ່ງ ມີໃຜແດ່ມື້ນີ້? ຂ້ອຍບໍ່ໄດ້ເມືອ ຂ້ອຍ ໃຜຊິເມືອ ຊີ້ມືຂຶ້ນ. ສອງ ນ້ອງພັດໄຊ ສອງຄົນ ສອງຄົນບໍ່? ອາຈານນັ່ງເນາະ ອາຈານເນາະ. ໂອ້ ບໍ່ແລງ ມາລະ ບ່າວພັດໄຊ ບ່າວຍາວ ບ່າວຍາວ ສີ່ຄົນ ສີ່ຄົນ. ນ້ອງນິວ ຄືວ່າມື້ແລງນອນງຽບເຫງົາເລີຍເນາະ. ເນາະ ແມ່ນ ງຽບເຫງົາແລ້ວ ຢູ່ກັນສາມສີ່ຄົນກໍອົບເຮົາເລີຍ. ໄດ້ໂດຍ ກຳລັງມ່ວນກຳລັງຊື່ນ ມາຮອດມື້ຄືນນີ້ ບໍ່ຕູນກໍໄດ້ ຄັນໝູ່ຊິເມືອປະແລ້ວ ມັນກໍເຫງົາອີກແລ້ວຊັ້ນບາດນີ້. ກໍຍັງດີແຕ່ວ່າມີນ້ຳຫັ້ນນະເຮີ້ຍ ນ້ຳມາແລ້ວເດ້. ແຕ່ວ່ານ້ຳບໍ່ທັນມານີ້ພໍແຮງແລ້ວ. ໃສ່ເບິ່ງຫະ. ເອົ້າ ເຈົ້າໜ້າກໍເຕັມນີ້ ໄປຂີດດຽວນີ້. ເອົ້າ ມັນຄືວ່າ ໂອ້ຍ ຍັງຂີດດຽວມັນກໍບໍ່ເບິດແລ້ວ ເວົ້າແບັດເວົ້າ. ອໍ ແບັດເສື່ອມ ແບັດເສື່ອມເດ້. ບໍ່ເສື່ອມຈັ່ງໃດ ຍາງຄັນມັນຂີ່ລຸຍນ້ຳລຸຍໃນ. ສະພາບຢູ່ຫັ້ນ ມັນ ປ່ຽນແບັດເທື່ອໜຶ່ງນີ້ບໍ່ແມ່ນບໍ່? ຮະ? ປ່ຽນແບັດເທື່ອໜຶ່ງນີ້ແມ່ນບໍ່ນີ້? ຕອນນັ້ນນັ້ນບໍ່? ແມ່ນ. ຈັກ ຂ້ອຍບໍ່ຮູ້ຄືກັນ ຫາກຮູ້ ເຫັນແຕ່ວ່າທາງ ນ້ອງໄປສ້ອມຕອນນັ້ນເດ້. ອັນນັ້ນມັນບໍ່ໝູນວ່າຊັ້ນ ລໍ້ມັນບໍ່ໝູນ. ບ້ານອັນນີ້ ບ້ານນ້ອງນ້ອຍ ບ້ານສະກີ ນ້ອງນ້ອຍ. ອໍ ເອົາ ລົດເຈົ້າໄປຕິດໄວ້ ມັນຫຼາຍບໍ່? ແລ້ວຈະໄປ ເຂົ້າໄປ ເຈົ້າ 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 ເດີນທາງປອດໄພ. ໄປຖ່າຍງານລະພີ່ນ້ອງເອີຍ. ໄປ ໄປ ເນາະ ໄປຄືກັນແຫຼະ. ໄປ ໄປ ມີແຕ່ວ່າປະໄວ້ນີ້ຕິເຮີ້ຍ. ປະໄວ້ນີ້ໄດ້ສາກໄວ້ຫັ້ນ. ກະແຈກໍຖອດອອກ ກະແຈ ຖອດອອກໄປໄວ້ໂລດກຸນແຈນະ. ງ່າຍແທ້ ເຮຍນັ້ນ ໂອ້ຍ ເອົາອີກແລ້ວຫະ. ເກັບເດີ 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 ຖ້ວຍບ່ວງຊາມນີ້ເດີ ເບິ່ງ ເນາະ. ໄປຖ່າຍງານນະເຮົາກະ. ເຈົ້າ ເຈົ້າ ເອົາ ເຄື່ອງຂອງກໍຖືວ່າມາເພີ່ມເຕີມເນາະ ທາງນ້ອງນິວເພິ່ນບໍ່ ພີ່ນ້ອງເອີຍ. ໄດ້ມາຮ່ວມສົມທົບນຳ ຄືວ່າເປັນທາງຂອງເອື້ອຍເຢັນບໍ່ ຈະໄດ້ມາຮ່ວມສົມທົບນຳເນາະ ກໍຖືວ່າ ໂອ້ຍ ໄດ້ຍົດໄປອີກກັນ ພີ່ນ້ອງເອີຍ. ຂອບຄຸນ ຂອບຄຸນທາງເອື້ອຍລາວຫຼາຍໆເນາະ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳຂໍໃຫ້ລວຍເດີເດີ ຊົດຊ່ອຍແລ້ວຢາກໄດ້ກິນ ເປັນເຄື່ອງຄົວວ່າຊັ້ນຊະເນາະ. ຖືວ່າໄດ້ຍົດໄປອີກກັນລະເນາະ. ເທີອີ່ມເລີຍ ໂອ້ຍ ອີ່ມ ກິນນຳຫຼັງໝູ່ພີ່ນ້ອງເອີຍ ເພິ່ນກໍໄດ້ ພໍດີທອດໄຂ່. ຫາກບໍ່ແມ່ນດອກທອດນະ ຂົ້ວເອົາ ມັນເຮັດບໍ່ໄດ້ນະ. ມັນໝໍ້ເນາະ ໝໍ້ອັນແກງເຮົານີ້ນະພີ່ນ້ອງ. ນີ້ຄືຈັ່ງຊີ້ແຫຼະ ນີ້. ເອົາ ກິນນ້ຳຫຼາຍ. ເອົາ ປັກລຸ່ມຊຸ່ມເຢັນໄດ້ໜ້ອຍໜຶ່ງ ບາດນີ້ຝົນມັນຕົກ ໝໍ້ໄປແຊ່ກ່ອນ. ແຊ່ໄວ້ ດຽວມາມື້ແລງຊິວ່າ ອັນນີ້ ແມ່ນ ນີ້ ດຽວ ອ່ອມໄກ່ ແກງໄກ່ໃສ່ໝາກຜັກ ເອົາໂກ ເນາະ ບໍ່ບຸນເນາະ ເນາະ ບໍ່ພໍ່ເນາະ. ໂດຍ ແກງໄກ່ໃສ່ໝາກຜັກ ໂອ້ ແຊບແທ້ໆເດ້ພີ່ນ້ອງເອີຍ ໝາກຊັ້ນກໍໝາກແຊບອຶຫຍັງຊີ້ນະ. ເຫັນດີນຳຢູ່ເຮົາ ມັກຢູ່. ໄປເດ້ເນາະ ຂອງຂ້ອຍບໍ່? ຈັ່ງວ່າ ດຽວຂ້ອຍໄປຮັບໂທລະສັບກ່ອນເດີ. ມາ ມາ ເຮົາເປີດໃສ່ໃຫ້ ເປີດໃສ່ໃຫ້. ເດີນທາງມື້ນີ້ຕິນ້ອງ? ແມ່ນ. ຊິລົງຊ່ວງຈັກໂມງ? ກໍວ່າໄປຖ່າຍງານມາແລ້ວກໍຊິລົງເລີຍ ຍາວເລີຍບາດນີ້. ແມ່ນ. ອໍ ກັບພຸ້ນແຫຼະ ໄປເບິ່ງງານທາງເຮືອນສາຍຟ້າກ່ອນ ຈະເປັນແນວໃດ. ນາງນອກນ້ອງນ້ອຍພຸ້ນແຫຼະ. ໂດຍ FC ເພິ່ນກໍຄອມເມັນມາຫຼາຍຢູ່ວ່າ ໄດ້ໄປອັນ ເມື່ອນັ້ນກໍບໍ່ໄດ້ພໍ້ນ້ອງເພິ່ນຊ້ຳ. ໄປ ນ້ອງເພິ່ນເຂົ້າບ້ານວ່າຊັ້ນ. ໂດຍ ເມື່ອ ມີເບີໂທຫາເພິ່ນ? ບໍ່ມີເຟສ ມີເບີເພິ່ນ. ອໍ ກໍໄດ້ ພໍໄດ້ໂທເນາະ ກໍໄດ້ບໍ່ໄດ້ອັນ ຖ່າຍໃຫ້ພີ່ນ້ອງເພິ່ນໄດ້ເບິ່ງຊ້ຳ. ໂດຍ ຖ້າເບິ່ງຢູ່ໄດ້ ວານນີ້ກໍຄືວ່າບໍ່ມີໃຜເຂົ້າໄປວ່າຊັ້ນ. ໂດຍ ເມື່ອວານນີ້ກໍເດີນທາງພີ່ນ້ອງເອີຍ ທາງບ່າວໂຕນກໍມາພ້ອມກັບບ່າວບຸນ ບັນປາ ສອງຄົນ. ໄປຊະເດີ ເດີ. ໂອເຄ ໂອເຄ ໄປ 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 ເດີນທາງປອດໄພຄືກັນແຫຼະ ນີ້ກໍໄດ້ທ່ຽວໄປທ່ຽວມາ. ເຈົ້າຊິລ້າງຖ້ວຍບໍ່? ຮະ? ເຈົ້າຊິລ້າງຖ້ວຍບໍ່? ແຊ່ໄວ້ກ່ອນບ່າວບຸນເດີ. ແຊ່ໄວ້ກ່ອນບໍ່? ໂດຍ ຕຳກ່ອນເດີ. ເອົາກະດູກໄວ້ໃຫ້ໝາກິນກ່ອນ. ດຽວອັນໝາແຫຼະ ມັນຊິມາທຳຄວາມສະອາດໃຫ້ຢູ່ດອກ. ແຊ່ໄວ້ກ່ອນ ດຽວມາຈັ່ງຄ່ອຍລ້າງ. ຮ້ອນເດ້. ເພາະອາກາດເນາະ ມື້ນີ້ເນາະ ສຸດຍອດເດ້ປີນີ້. ມັນເອົ້າ ຄ້າຍໆຝົນຊິຕົກຫັ້ນແຫຼະ ບໍ່ບຸນນີ້. ເອົາ ດຽວມາ ດຽວບ່າວຕູນຊິຈັດແຈງ ພີ່ນ້ອງເອີຍ. ດຽວໄປຖ່າຍວຽກຖ່າຍງານກ່ອນເນາະ. ກໍຄື ຈັກຄິວໄດ້ຈັກມື້ລະ ບ່າວຕູນກໍໄດ້ເບິ່ງກ່ອນ ພີ່ນ້ອງເອີຍ. ມັນເວົ້ານຳຫູບ່າວຕູນນີ້ແຫຼະ ມັນບໍ່ຄ່ອຍ ບໍ່ແມ່ນວ່າບໍ່ຄ່ອຍດອກ ບໍ່ໄດ້ຍິນ ພີ່ນ້ອງເອີຍ. ບ່າວຕູນເວົ້ານີ້ກະ ມັນກະວົນຢູ່ໃນຫູນີ້ ສອງຂ້າງເລີຍ ເລື່ອງຂອງເລື່ອງນີ້ ເປັນຕັ້ງແຕ່ພຸ້ນແຫຼະ ແຕ່ບ່າວຕູນຢູ່ເຊໂປນ ຊ່ວງທີ່ບ່າວຕູນຂຶ້ນມາແລກໆນີ້ ແລກໆກ່ອນມັນຈະເປັນອັນ ມັນແບບຄວ້າໄປຈັ່ງຊີ້ນະພີ່ນ້ອງ ເວລາກໍຕຶບເຂົ້າມາອີກ ມັນລົດ ແລ້ວກໍຄືນ້ຳຄ້າງຫູເດ້ບາດນີ້ ຄວກຄຽກ ຄວກຄຽກ ແລ້ວກໍມືດເລີຍບາດນີ້ ບໍ່ເປີດເລີຍຫັ້ນນະພີ່ນ້ອງເອີຍ. ມັນລົດ ປ້າ ເປັນແນວນີ້ເນາະບາດນີ້ວ່າ ຈັກຊິວ່າແນວໃດ ບ່າວຕູນກໍໄດ້ ພີ່ນ້ອງເພິ່ນກໍວ່າ ອາດຈະເປັນໄປໄດ້ໃນສອງແບບວ່າຊັ້ນ ສອງກໍລະນີ. ໜຶ່ງ ຄືມີຂີ້ຫູວ່າຊັ້ນ. ສອງ ນ້ຳໃນຫູບໍ່ສ່ຳກັນວ່າຊັ້ນ. ນີ້ແຫຼະພີ່ນ້ອງ ໂອ້ຍ ຈັກຊິວ່າແນວໃດ ມີແຕ່ວ່າຖ້າມັນບໍ່ດີບໍ່ເຊົາໄດ້ກໍຊິໄດ້ອັນໄປຫາໝໍແຫຼະ. ເພາະວ່າມັນອັນນັ້ນພີ່ນ້ອງເອີຍ ເຈັບໜ້ອຍໜຶ່ງ. ໃຜນະ? ລູກສາວບໍ່? ລູກສາວ. ສົ່ງໄປບ້ານ. ຮະ? ໃຫ້ໝໍໄປບ້ານ. ໝູ່ຫວັງເຈົ້າວານນີ້ ຢູ່ເທິງເດ້. ສະບາຍດີບໍ່ບຸນ? ຍັງເຫຼືອຢູ່ໝາກໜຶ່ງ. ເອົາໝູ່ມາສອງໝາກ ວ່າຊິໄດ້ກິນວ່າລົດໂລດ ບໍ່ໄດ້ກິນຊ້ຳ. ເອີ ໝາກມ່ວງຂ້ອຍບໍ່ນີ້? ອໍ ໝາກມ່ວງຂ້ອຍເດ້. ໂອ້ ພຸ້ນແຫຼະເນາະເຮີ້ຍ. ກິນເປື່ອຍເດີເຈ້ເດີ. ສະບາຍດີ. ໂອ້ຍ ສະບາຍດີ. ກິນເປື່ອຍແດ່ ກິນເປື່ອຍແດ່ ທັງພີ້ຫາເກນຫຼອກມັນ. ພີ່ຍັງບໍ່ໄດ້ເປັນ. ສະບາຍດີ. ໂອ້ ກິນຫຼາຍຄົນອັນນີ້ແຊບຢູ່ດຽວນີ້. ອໍ ລູກສາວກໍຫວງແຕ່ໝາກມ່ວງ. ໝາກມ່ວງພໍ່ ໝາກມ່ວງພໍ່ນະ. ລັກບໍ່ໄດ້ນະເນາະ. ໄດ້ ໄດ້. ໂອ້ ມ່ວງພໍ່ແລ້ວວະ ບໍ່ຕິແລ້ວເຮີ້ຍ. ເກັບຂອງ ເກັບຂອງພໍ່ ເກັບຂອງພໍ່ຕຽງມາມັນຫຼົ່ນ. ປ້ອມເອີຍ ຫາກເຈົ້າຝົນຊິຕົກໄປຈັກໜ້ອຍເນາະ. ເນາະ ທາງນີ້ຝົນຊິຕົກແນ່ນີ້ນະ. ຄຶ້ມເດ້ ດຽວຮ້ອນ ດຽວບົດຢູ່. ໄປໄດ້ບໍ່ຍາວເອີຍ? ເຂົ້າອີ່ມແຕກໂຄບ. ເຂົ້າອີ່ມແຕກໂຄບເລີຍ. ເມືອມື້ນີ້ບໍ່ເຈົ້ານະ? ເດີນທາງມື້ນີ້ຕິເອີຍ? ເມືອໄວແທ້ ຂຶ້ນມາຫາໝູ່ ໝູ່ເມືອປ່າເຮົາ. ເຈ້ເອີຍ ວ່າເດີ ໃຫ້ຄຽດກັນປານນັ້ນບໍ່ ເຫັນວ່າກໍໄດ້. ອໍ ຮູ້ແລ້ວ. ເສື້ອບ່າວຍາວ ບໍ່ແມ່ນເສື້ອອາຈານ. ຜີທະເລເດ້. ຂ້ອຍວ່າຈະເອົາເຊັດໜ້າບ່າວບຸນຢູ່ມື້ກີ້ນີ້. ເປັນຫຍັງ? ຮະ? ເອົາລະຮ້ອນເດ້. ຮ້ອນແລ້ວໄປຖອດເສື້ອ. ເອົາແຮງດີພີ່ນ້ອງເອີຍ. ສະບາຍດີເດີ ສະບາຍດີ. ໃສ່ບັດ ໄປພຸ້ນລະ ພູດອມແຫຼມເນາະ. ຈ້າ ແນວນີ້ນະ ກິນອີ່ມເລີຍ. ກິນອີ່ມແລ້ວກໍແຍກຍ້າຍແລ້ວບັດນີ້. ແຍກແຊວນີ້ບໍ່? ກິນແລ້ວແຊວນີ້. ກິນບໍ່ໝົກ ມີບໍ່? ໂອ້ເນາະ ມີໄດ໋ ບ່າວບຸນເອົາມາຢູ່. ເບິ່ງດູບ່າວບຸນ ດຽວຂ້ອຍແຕ່ງແຈ່ວກ່ອນ. ໂອເຄ ໂອເຄ ແຈ່ວອັນຕວງເຮົາເດີ. ຮະ? ແຈ່ວຕວງບໍ່? ແຈ່ວຕວງ. ຮະ? ໄວ້ກ່ອນ ໄວ້ກ່ອນເນາະ. ບວກຕົກບໍ່ເວີຍນີ້ ໄປແຊ່ໄວ້ຖ້າເດີ. ເອົາ ແຍກຍ້າຍກັນໄປເຮັດການເຮັດງານພີ່ນ້ອງເອີຍເນາະ. ທາງບ່າວຍາວກໍຊິເດີນທາງກັບມື້ນີ້ວ່າຊັ້ນ. ເປັນຈັ່ງໃດເຮີ້ຍ ອັນໝູ່ຄືຈັ່ງວ່າໄດ້ເມືອມື້ນີ້ ເຮົາຂຶ້ນມາອຸດສ່າຄິດຮອດໝູ່. ບອກກັນນະກວ່າ ເຫັນລະກະ ເກີດລູກຊາຍ. ຮະ? ເກີດລູກຊາຍ. ວັນເກີດລູກຊາຍ. ມື້ນີ້ບໍ່? ນ້ອງແຣັບເຕີບໍ່? ມື້ອື່ນ. ກໍເລີຍຊິເມືອບາດນີ້. ພາລູກພາເມຍກິນເຂົ້າກິນນ້ຳ. ຄົບຮອບຈັກປີແລ້ວນະ? 2 2 ປີແລ້ວເດ້ໜູເນາະ. ໃຊ່. ຮະ? ເທົ່າໃດ? ຄືວ່າຊິແຕ່ງແຈ່ວ. ບໍ່ ຟັງກ່ອນແລ້ວເວາະເນາະ. ຄົບຮອບ 2 ປີ. ໂອ້ ຍັງດອກ ບໍ່ໄດ້ວ່າ ຈັດບໍ່ ໄດ້ຈັດບໍ່? ບໍ່ຈັດຫຍັງມາດອກ. ມັນເປັນ ມັນສຳຄັນຂອງລູກເຮົາ. ກໍຕ້ອງໄດ້ເມືອເນາະ. ຖ້າມາຈັດກໍມັນກໍຊື້ຊີ້ນຫຍັງມາປີ້ງກິນເລັກນ້ອຍ ຄອບຄົວເຮົາຊື່ນະ ບໍ່ໄດ້ມີຄູ່ນະ. ກໍເຮັດເລັກໆນ້ອຍໆວ່າຊັ້ນຊະ. ໂດຍ. ອົບອຸ່ນໃນຄອບຄົວເນາະ ຄົບຮອບ 2 ປີວັນເກີດນ້ອງແຣັບເຕີວ່າຊັ້ນພີ່ນ້ອງ. ບໍ່ໄດ້ມາຮ່ວມນຳເດ້ເຮີ້ຍ. ບໍ່ເປັນຫຍັງ ໂອ້ຍ ພໍ່ຂ້ອຍກໍບໍ່ໄດ້ຊວນໃຜນະ. ເວົ້າງ່າຍ ຊື້ເຄ້ກມາເປົ່າໃຫ້ເພິ່ນຊື່ໆ. ແມ່ນໆ. ພໍອັນໃຫ້ເພິ່ນໄດ້ເປົ່າເຄ້ກນຳໝູ່ແດ່. ບໍ່ໄດ້ມີເງິນມີຫຍັງເລີຍ. ເດືອນນີ້ເນາະ ເດືອນມີນາເນາະ ລູກເຈົ້າກໍເນາະ. ໂດຍ ຄືກັນເລີຍ. ເດືອນມີນາຄືກັນ. ລູກເຈົ້າກໍຊິເກີດເດືອນນີ້ບໍ່ນີ້? ເອົ້າ ວັນທີ 25 ນີ້. 25 ຊິຮອດນີ້. ດຽວກັນເນາະ. ແມ່ນ ຄົບຮອບ 5 ປີລະເພິ່ນກໍໄດ້ ກໍຍູດໄປອີກປີໜຶ່ງ ໄຄແດ່ໜ້ອຍໜຶ່ງພີ່ນ້ອງເອີຍ. ຈັກໝາກ? ໝາກໜຶ່ງ. ເຫຼືອໝາກໜຶ່ງ. ໂອ້ ກິນແຕ່ມື້ຄືນນີ້. ບໍ່ ວ່າມີສອງໝາກ. ເບິດແຕ່ມື້ຄືນນີ້ບໍ່? ບໍ່ ບໍ່ ບໍ່. ໃຊ່ ໃຊ່ ຊິໄດ້ໄປກິນຢູ່ບໍ່? ຢ່າແດ່ ມັນເບິດແລ້ວກະ. ບໍ່ ຕົວວ່າຍັງ ມັນມີໝາກດຽວ ໝາກມ່ວງ ບໍ່ບຸນພີ່ນ້ອງ ມື້ວານນີ້ກໍໄດ້. ກໍຢາກກິນສົ້ມວ່າຊັ້ນ. ເອົາ ອາດຈະບໍ່ມ່ວນປານໃດແຫຼະພີ່ນ້ອງເອີຍ ມັນຈັກຊິວ່າຈັ່ງໃດ ອັນສ່ວນຕົວບໍ່ໂຕນດອກ ບໍ່ມ່ວນໃນຫູ. ດຽວຄືນນີ້ ເອົາລົງມາເບິດບໍ່? ຮະ? ບໍ່ ບໍ່ ເຫັນຖືໝາກດຽວ ຖືມາໝາກດຽວບໍ່? ໝາກມ່ວງສອງໝາກແລ້ວອະ. ແຕ່ວ່າເຫັນຖືດຽວບໍ່? ເຫັນຖືໝາກດຽວ. ເບິ່ງດູ ມັນຄືອີ່ຫຍັງວ່າຊັ້ນ? ຢາກໄດ້ນີ້ ຄືຢາກສົ້ມບໍ່? ໝາກກະແຕັບເຮົາກໍມີເນາະ. ມັນບໍ່ແຊບນະ. ຕຳໄຂ່. ຊິເດີນທາງຈັກໂມງເຮີ້ຍ? ພຸ້ນແຫຼະ ປະມານ ຊ່ວງຈັກໂມງ? ປະມານຈັກໜ້ອຍແຫຼະ ວ່າຊ່ວງບ່າຍ 2 ບ່າຍ 3 ພຸ້ນແຫຼະ. ຊ່ວງ 2 ໂມງ 3 ໂມງນີ້ບໍ່? ຢາກເມືອ ຢາກອອກມາຕາເວັນແດ່ນະ. ພໍດີຮອດພຸ້ນກໍພໍດີ 5 ໂມງ 6 ໂມງນະ. ຈັງຫວະແຕ່ວ່າແລງແດ່ເນາະ. ບໍ່ໄດ້ກິນ ຢ່າລະ ບໍ່ເຫັນກໍໄດ້ ບໍ່ເປັນຫຍັງ ມີແຕ່ວ່າພຸ້ນລະ ເມືອຖ້າ ມື້ໃດຂຶ້ນມາບັດນີ້? ວັນເກີດ ວິນວັນເກີດ. ເຈົ້າກໍເຈາະນ້ຳໃຫ້ນ້ອງນ້ອຍແລ້ວກ່ອນ. ເຈາະນ້ຳ ເຈາະນ້ຳໃສອີກເອີຍ? ທີ່ໃໝ່ເພິ່ນນັ້ນນະ ທີ່ໃໝ່ຫັ້ນບໍ່? ໂອ້ ສາມບ່ອນ ສາມບ່ອນ ເນາະ ທາງເຕັມ ເຈາະນ້ຳພຸ້ນນຳຕິ. ກິນໝາກດຽວມື້ຄືນນີ້ມ່ວງ ສອງໝາກຫັ້ນແຫຼະ. ໃຜຈະເອົາໝາກໜຶ່ງ ໝາກໜຶ່ງ ໝາກໜຶ່ງບໍ່ເຫັນບໍ່? ໃສຢູ່ໃນຖົງອັນ ໝາກອັນນັ້ນໄດ໋ເຮີ້ຍ ໃຜເອົາໄປຊະ? ຖົງໝາກແຕງຫັ້ນເດ້. ເອົາ ຖົງໝາກແຕງ ຕູ້ເຢັນ ຕູ້ເຢັນ ໃນຕູ້ເຢັນເດ້. ປ້າ ຢູ່ໃນບາງອັນກະໂຖໂຕແຊ່ຜັກຫັ້ນເດ້. ຈາກລູກໝໍ ໂອ້ ເຫັນວານນີ້ ສົມປາກຈ່ອຍຈ່ອຍວະ. ມາເທື່ອລະບໍ່? ຮະ? ໝໍມາເທື່ອລະບໍ່? ແມ່ນ ມາເທື່ອລະ ມາກໍບໍ່ຫຼາຍດອກ ສອງໝາກໜຶ່ງເນາະ ມາສອງຄົນກໍຄົນລະໝາກກໍດີເດ້ ຈັກເຊື່ອໄດ້ໃດ. ມາບໍ່ໄດ້ກິນຊ້ຳມື້ວານນີ້ ອ້າງໄປວ່າມ່ວງເພິ່ນກູນັ້ນ ວ່າໄງຢູ່ລະ ມາສອງໝາກ ເອົາມາສອງໝາກມື້ວານນີ້ ເອົາມາກິນ ນັ້ນແຫຼະ. ເອົາມາກິນກໍແບບຜູ້ທີ່ຄິດຮອດຊື່ໆໄດ້ນັ້ນ. ມ່ວງຫຍັງເຮີ້ຍນີ້? ມ່ວງນ້ຳດອກໄມ້. ໂອ້ ບາດສຸກ ແຊບ ແຊບແທ້ນີ້ນະ. ບໍ່ ບໍ່ ສຸກບໍ່ແຊບ. ຮະ? ໂອ້ຍ ປູກເອງກັບມື. ແມ່ນບໍ່? ຕົ້ນນີ້ບໍ່ ຢູ່ໜ້າເຮືອນເຈົ້ານະ? ແມ່ນ ສອງຕົ້ນ. ລອງຕົ້ນ ສຸກກໍຫິວ ທີ່ເພິ່ນໄປເຮັດອັນຂ້າວໜຽວມູນນະ. ບໍ່? ໂອ້ຍ ແຕ່ວ່າມັກໃຜມັກມັນດອກ. ເຮົາຄ່ອຍວ່າ ປະ ຄັກເລີຍ ອັນໝາກມ່ວງນ້ຳໝາກໄມ້ນີ້. ມັກໃຜມັກມັນ ກັບໝາກມ່ວງຂຽວສະເຫວີຍເນາະ. ງາມບໍ່ພີ່ນ້ອງເອີຍ? ເນາະ. ພາລັນບໍ່? ຮະ? ພາລັນບໍ່? ພາລັນບໍ່ ສາຂຽວສະເຫວີຍ. ບຸນ ອັນວ່າເຫັນເງິນເຂົ້າບັນຊີບໍ່? ຂ້ອຍກໍວ່າຢູ່ ເງິນໃຜເອົາເຂົ້າ 6 ລ້ານ. ເຫຼື້ອມແມບໄປຕິເອີຍ. ເຫຼື້ອມແມບໂລດ ເຂົາດີແລ້ວ ເຂົາບໍ່ໄປໃຊ້. ວ່າເມື່ອກີ້ນີ້ບໍ່? ໂອ້ ບໍ່ແມ່ນເງິນຂ້ອຍບໍ່ບຸນເອີຍ ເງິນນ້ອງເພິ່ນ. ເງິນໃຜຊະລູກ? ເງິນເຂົານ້ອງນັ້ນແຫຼະ ນ້ອງແຕງໄທນ້ອງນີ້ແຫຼະ. ໂອ້ ບັນຊີນີ້ເປັນຂອງເຮົາເດ້ເນາະ. ມັນເຂົ້າຂອງເຮົາບໍ່? ເຂົ້າຂອງເຮົາເຮັດໄດ້ຈ້ະ. ເຈົ້າເອົາໄປໃຊ້ໂລດ ຂ້ອຍບໍ່ໄດ້ວ່າຫຍັງດອກ ແຕ່ວ່າເຈົ້າຕ້ອງໃຊ້ໜີ້ນ້ອງໆເພິ່ນ. ເອົາ ເຮັດໄດ້ຊັ້ນເນາະ ເຂົ້າມາແບບບໍ່ບອກບໍ່ກ່າວເນາະ. ມາແຈ້ງ ເຂົາກໍວ່າເພິ່ນໃຫ້ໂບນັດປີໃໝ່ປີຫຍັງນີ້ເນາະ. ເຮີ້ຍ ຍົງເທື່ອເພິ່ນ ຫຼືວ່າໃຫ້ອັງເປົາອັງຫຍັງເທື່ອ ເນາະ. ຍ້ອນຫຼັງຕິເຮີ້ຍ. ເວົ້າບໍ່ຊ່າງແລ້ວເນາະ. ຖາມເພິ່ນໜ້ອຍດຽວກໍຊິບໍ່ໄດ້ຊ່ຳຈັກດອກອັນນີ້. ໂອ້ຍເນາະ ກິນມ່ວງນີ້ ແນບຂາມຊິ ແຊບໄດ້ ມ່ວງຂ້ອຍປູກນີ້ ນະ. ແຊບຢູ່ ແຕ່ວ່າມາຜູ້ດຽວຫວາ. ເອົາ ກໍພໍໃຫ້ຄິດຮອດເນາະ ບັດມື້ໜ້າມື້ວ່າແຊບ ກໍຊິມາ ຊິໄດ້ເອົາມາໃຫ້ໃໝ່ບໍ່? ໝາກໃຫຍ່ປານນີ້ບໍ່ບຸນນີ້ນະ. ເອົ້າ ອ້າວ ໝາກມ່ວງຢູ່ບ້ານເຮົາມັນໃຫຍ່ເບິດເດ້ລຸງເອີຍ. ດີເດ້ ເບິດໄປນຳກໍມີວະ. ເຮືອນຂ້ອຍ ຕົ້ນໃດເປັນກ້ອນນັ້ນນະ. ອັນນີ້ຂ້ອຍເຮັດຮົ້ວກຳແພງຮຽບຮ້ອຍແລ້ວ ຂ້ອຍຊິເອົາມັນວ່າໝາກມ່ວງໄປປູກຢູ່ບັດນີ້ນະ. ລຸງ ອັນ ເອົາໝາກພ້າວນຳເດີ. 4 ປີແລ້ວນີ້ນະ. 4 ປີແລ້ວ. ແມ່ນໝາກພ້າວໝາກມ່ວງແລ້ວ ໝາກພ້າວນ້ຳຫອມນະ. ຂ້ອຍປູກກັນວ່ານີ້ກໍໜໍ່ໄມ້ ໂອ້ຍ ຢູ່ເຮືອນຂ້ອຍຈະເປັນງາມ. ບົງຫວານບໍ່? ບົງຫວານນະບໍ່ບຸນ. ເອົາມາເດີ ຊິເອົາມາປູກ. ໂອ້ ຄືວ່າຍັງແກະບໍ່ໄດ້ເນາະ ມັນນ້ອຍ. ບົງຫວານນີ້ຂ້ອຍເຫັນແຕ່ ກ່ອນເດ້ ບາດນີ້ ຕ້ອງມີ ປົບກ່ອນ. ໂອ້ຍ ໃຫຍ່ ເຄື່ອນ ເຄື່ອນໃຫຍ່ກ່ອນ. ຫັກກິນໄດ້ເລີຍ ຫັກກິນໄດ້ເລີຍເດ້. ຮ້ອນແທ້. ເພື່ອນຈະມີບໍ່ລຸງ? ພວກ ຮະ? ເພື່ອນຈະມີບໍ່? ປາໂຕ ນີ້ ຍັງຊິໄປເອົາເດີ. ຍັງບໍ່ໄດ້ນະ. ຍັງຢູ່ດອກ. ມີປະມານຢູ່ ເອົາ ຂ້ອຍນັບເບິ່ງປະມານຫ້າຕົ້ນແລ້ວ. ບໍ່? ປີໜ້າພໍດີງາມ. ແມ່ນໄດ້ເລີຍແມ່ນບໍ່? ໂດຍ ເນາະ ຄຳວ່າເຮົາຊິເອົາກໍມີແຕ່ວ່າເຮົາແຕ່ງຕາມັນບໍ່ບຸນນີ້. ແຕ່ງຕາມັນ ເຮົາໄດ້ ເອົາມີດມາໃຫ້ ເອົາດິຕາມັນອອກມາແລ້ວກໍເຮົາກໍເອົາຍອກມະພ້າວຂີ້ດິນນີ້ໂອບໄວ້. ໃຫ້ມັນແຕກໃໝ່ບໍ່? ໂດຍ ໜ້ອຍ ໄດ້ປະມານຈັກປີ ຈັກເທົ່າໃດ ຈັກເທົ່າໃດ ເຈົ້າບໍ່ ຫາເລື່ອງເຂົາຈະເຊົາແທ້ມື້ນີ້. ບໍ່ແລ້ວ ເພາະວ່າບໍ່ແມ່ນເຈົ້າກໍລົງນີ້ແລ້ວ. ມີດຫັ້ນບໍ່? ເອົາອັນນັ້ນມາແມ່. ມີດເຈົ້າຢູ່ໃສເກາະ? ເນາະ. ເປັນລົກເລີຍປີນີ້ນະ. ບໍ່? ເຮົາ ຄັນວ່າມັນເປັນລົກ ເຮົາຕ້ອງພະຍາຍາມປິດອອກເດີ. ບໍ່ໃຫ້ມັນລ້ຽງຫຼາຍບໍ່? ບໍ່ໃຫ້ມັນລ້ຽງຫຼາຍ ເພາະມັນລ້ຽງຫຼາຍ ເວລາປີໜ້າມັນຊິຕາຍຕົ້ນມັນນະ. ເພາະວ່າຕົ້ນມັນຖືກອັນຕົ້ນອັນນີ້ເນາະ ອັນກິ່ງຊ້ຳເນາະ. ໝາກມັນຫຼາຍ ມັນກິ່ງຊ້ຳນີ້ ທີ່ຈິງເຮົາໄວ້ໃຫ້ບໍ່ໃຫ້ເກີນ 10 ໝາກຊ້ຳ. ແມ່ນ ຂ້ອຍຊິໄປຕອນເອົາກິ່ງມັນຢູ່ເຮືອນບໍ່ບຸນກ່ອນ. ແຕ່ເຈົ້າອັນພົດນ້ຳໃຫ້ຂ້ອຍເດີ. ເຈົ້າໄປຕອນຍາມຝົນກໍໄດ້. ເຮັດບໍ່ເປັນເດ້. ບໍ່ ຂ້ອຍເຮັດເອງ. ມີສູດມັນຢູ່ເຫຼືອວະ? ນີ້ແບບວ່າເຮົາກໍລີດງ່າມັນນະ ລີດງ່າບໍ່ໃຫ້ມັນຂາດໄດ໋ ລີດປະມານເຄິ່ງໜຶ່ງແລ້ວເຮົາກໍເອົາຍອກມະພ້າວໄປໜີບໃສ່. ໄປຕອນເອົາຍາມຝົນກໍໄດ້. ເອົາວ່າເອົາດິນໄປໂອບ. ບໍ່ ເຮົາບໍ່ໄດ້ມີນ້ຳປະສົມບໍ່? ແຕ່ວ່າ ບໍ່ປະສົມກໍໄດ້ ຄືເຮົາໝາກພ້າວແລ້ວກໍເອົາດິນຂີ້ງົວຂີ້ຫຍັງນີ້ນະ. ແຕ່ວ່າແອັບເປິ້ນປີນີ້ນະຊິໄດ້ຢູ່ປະມານ 10 ໝາກ. ປີທີ່ແລ້ວໄດ້ 20 ໝາກ. ມີແອັບເປິ້ນເນາະ. ໝາກມ່ວງແອັບເປິ້ນ. ຍັງໝາກມັນອຸ້ມໆມັນບໍ່? ຂ້ອຍລະບໍ່ເປັນ. ໝາກສີຊຳພູນະ. ງົວກິນ. ນ້ຳດອກໄມ້ຂ້ອຍລະງົວກິນເບິດລະ. ຂ້ອຍຊິມາເຮັດອ້ອມຢູ່ນີ້. ບໍ່ ກຳແມ່ນນັ້ນ ເຮັດກຳແພງ ຂ້ອຍເຮັດກຳແພງ ບໍ່ແມ່ນຂ້ອຍເຮັດກຳແພງ ເມຍຂ້ອຍເຮັດກຳແພງແລ້ວເດີ. ມັນຊິຍາກໃນຊ່ວງແລກໆນັ້ນແຫຼະ. ກິນເບິດເດີນີ້. ສົ້ມໃດ໋. ຫາກແຕ່ວ່າກອບແຫຼະ. ກອບແລ້ວ ອັນນີ້ນະ ປູກເອງກັບມືເນາະ. ດີແລ້ວ ດີແລ້ວ. ຊົມເຊີຍ ຊົມເຊີຍ. ໂອ້ ສອງໝາກມາວານເນາະ. ສອງໝາກ. ເມຍກໍບອກຢູ່ວ່າ ເອົາໄປສອງໝາກເລີຍ ບໍ່ວ່າ ມາສອງຄົນກໍເອົາສອງໝາກ ຄົນລະໝາກເຮົາ. ມັນຢູ່ມື້ຄືນຂ້ອຍມອບອັນ ແຕ່ ເຂົາກໍວ່າບໍ່ໄດ້ແມ່ນຊິເອົາໄປເພື່ອຜູ້ໃດກິນນະວ່າ. ກິນສອງຄົນໜຶ່ງ. ເອົາອີ່ຫຼີ ເຄີຍເວົ້າອີ່ຫຼີນະ ຄັກແນ່ນີ້. ທາງນັ້ນເຂົາຫຸ້ມຍຸບໆ ເອື້ອ ເຂົາຫາກິນຫຍັງກໍໄດ້ດອກວ່າ. ເມົາມາມ່າພີ່ນ້ອງ ມື້ຄືນນີ້ ໂອ້ຍ ຕົ້ມຄັກຕົ້ມແນ່ ຕົ້ມມາມ່າກໍໄດ້. ຕົ້ມບໍ່? ເນາະ ມາເດີພີ່ນ້ອງ ສົ້ມເດີ ມັນເປັນນ້ຳເດ້. ແມ່ນ. ສົ້ມແບບເປັນນ້ຳນະ. ຄັກໆໆ ບໍ່ ສົ້ມມາມ່າຫຼາຍໄຄຢູ່ເນາະ ກິນໄດ້ແຫຼະ ມັນມາແລ້ວກະ ເຈົ້າກໍຮູ້ຢູ່ ພວກທາງນີ້ຍັງບໍ່ທັນເປັນ. ມາຕຳກໍແຊບເດ້. ແມ່ນ. ເຈົ້າກໍຮູ້ຢູ່ ມີຄົນມາກິນສົ້ມ. ວ່ານີ້ຂ້ອຍບໍ່ໄດ້ໄປຫາເລາະຊື້ ເບິດບ້ານດົງຍັງບໍ່ມີຈັກຄົນ. ແມ່ນບໍ່? ແມ່ນ. ຂ້ອຍຢາກກິນສົ້ມແລ້ວ ມາຂ້ອຍໄປກິນສົ້ມຜັກອັນນີ້. ຮະ? ຂ້ອຍກິນຫຼາຍ ຂ້ອຍເຈັບທ້ອງ ເນາະ. ຕັ້ງແຕ່ນັ້ນມາຂ້ອຍບໍ່ກ້າຄັ້ນເດ້ສົ້ມຜັກ. ເຫັນຜົນງານແລ້ວບໍ່ລຸງ? ບໍ່ ກິນຫຼາຍໂພດເດີ. ເພາະມັນຫຼາຍເກີນເດ້. ມັກອັນພິກນຳແດ່ບັດນີ້. ຖ້ວຍໜຶ່ງເບິດວະ ເງິນ. ແຊບໆໆ ພີ່ນ້ອງ. ຄັກວ່າເບິ່ງ ໃນເມື່ອຂ້ອຍຊິໄປຂໍ ເວົ້າຢູ່ ຢູ່ໃສມັນຊິສຸກໃຈສ່ຳບ້ານເຮົາ. ໂອ້ ຄັກກະເດ້. ພໍແລ້ວເຮີ້ຍ. ຢາກກິນຊີ້ນກໍແລ່ນໄປຫາ ຢາກກິນປາກໍແລ່ນໄປຕ້ອນ. ມັນມາແລ້ວເຖົ້າ. ມາເລີຍ ມາເລີຍ. ເຮີ້ຍ ໄປໃສ? ມັນມາ ມັນມາເດ້ ຕາຍ ໄວແທ້. ໄປ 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 ເປັນນີ້ ເຂົ້າອີ່ມເປັນນີ້ເນາະ. ກັບອີກຢ່າງ ກັບມັນຊິເບິດອີກຢ່າງແດ່ ກໍຂີ້ຄ້ານເກັບຖ້ວຍເກັບຫຍັງແດ່ ປະມານນັ້ນລຸງເອີຍ. ໂດຍ. ເຫັນຜົນໄວຕິສະໜຸ່ຍເນາະ. ຂ້ອຍຢູ່ນຳກັນຕະຫຼອດເລີຍ ຂ້ອຍຮູ້ນະ. ກິນແກງໄມ້ມັນຄືຂີ້ແຕກເນາະ. ຫຼາຍປ່ຽງເຕີບໄດ້ເຮົາກໍໄດ້. ໂອ້ຍ ໝົດ. ກິນຜັກໄກ່ຈັກໜ່ອຍເນາະ. ແລງວ່າຊິວ່າອັນແກງໄກ່ໃສ່ໝາກຜັກໃຫ້ກິນຢູ່ ກໍແລ້ວແລ້ວ ບໍ່ແກງໄດ້ຊະບໍ່ແລງເນາະ. ກິນຍັງຂີ້ແຕກຍັງເຫ່ຍ ເນາະ. ຖັງ ຕ້ອງມີຖັງໜຶ່ງ ຢູ່ນີ້ບໍ່ມີຖັງເນາະ ຫາຖັງ ຊື້ມາກວ່າ. ມັນຍັງຄາກະມັງນີ້ແຫຼະ. ຫ້ອງນ້ຳດຽວມັນໃຊ້ຫຼາຍຄົນມັນບໍ່ທັນນະ. ຖັງໃສ່ຫ້ອງນ້ຳທາງນອກນີ້ບໍ່? ແມ່ນ ກັບໂອໜຶ່ງ ຈົບແລ້ວລຸງ. ໂດຍ. ນ້ຳໜ່ອຍເນາະ. ໂອ້ ໂອເຄແລ້ວບໍ່? ໂອ້ຍ ໂອ້ ໃຊ່ເນາະ. ໄປຊັ້ນພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍເດີຄລິບນີ້ເດີ ກໍຖືວ່າໄດ້ແຈ້ງທາງພໍ່ແມ່ພີ່ນ້ອງ FC ເນາະ ຂຶ້ນມາຮອດຈອດເຖິງແລ້ວພີ່ນ້ອງເອີຍ ກໍມີແຕ່ວ່າຢູ່ເຊໂປນພີ້ແຫຼະ ຍັງບໍ່ທັນໄດ້ລົງພີ່ນ້ອງເອີຍ ເບິ່ງກ່ອນ. ຖ້າມັນບໍ່ດີບໍ່ເຊົາກໍຊິໄດ້ໄປຄືກັນເດ້ ຂ້ອຍກໍໄດ້. ໂອ້ ບໍ່ ໄປຫາຫູກ່ອນ ໝໍຫູກ່ອນ. ຄັນເດ້ ບໍ່ໄຫວເລີຍ ອື້ ອື້ເບິດຊ່ອງກໍດີເນາະ ອື້ຂ້າງດຽວໄຄຢູ່. ຊ່າງເປັນຈັກ ໝໍຫູກໍມີບໍ່ເທີ? ເອົ້າ ຫູ ຄໍ ຈະມູກ ບໍ່ແທ້ ມີເງິນໃຫ້ບໍ່? ໄປເພິ່ນໂດຍຕົງເລີຍຫັ້ນນະ. ເຮົາໄປຮັກສາແນວທາງເລີຍ. ແນວທາງຫູເລີຍນະ. ໂດຍ. ພໍຊິວ່ານີ້ ແຖວໃດມີນີ້? ຄືສົມມຸດ ສະຫວັນບໍ່? ໝໍແຂ້ວກໍຄືໝໍແຂ້ວໄດ໋ ໝໍຫຍັງກໍມັນຕ້ອງໄປເກັ່ງສະເພາະທາງໃຜມັນເດ້. ແມ່ນ ຕົວນັ້ນ ກໍບໍ່ໄດ້ຍິນດິ ຊິໄດ້ເມືອນຳຫຼັງຫັ້ນແຫຼະ ບ່າວຍາວເອີຍ. ໄປແມ່. ເບິ່ງຄັກເລີຍ ຕ້ອງຟ້າວເລີຍ. ເອົາແຕ່ມັນຊິເປັນພີ່ນ້ອງເອີຍ ນີ້ແຫຼະຄົນເຮົາ ສຳຄັນເບິດແຫຼະ. ບໍ່ເປັນທາງໜຶ່ງກໍທາງໜຶ່ງກໍດີ. ເພາະວ່າຊິ້ນສ່ວນຂອງມະນຸດເຮົານີ້ສຳຄັນເບິດພີ່ນ້ອງ. ທຸກ ທຸກບ່ອນເນາະ ທຸກຢ່າງ ທຸກຢ່າງເລີຍວ່າຊັ້ນຊະ. ເອົາ ດຽວຈັ່ງວ່າກັນພີ່ນ້ອງເອີຍເນາະ ກໍຂອບຄຸນ ຂອບຄຸນຫຼາຍໆເດີພີ່ນ້ອງເດີ ລ່ຳລາແຫຼະ ຢູ່ດີມີແຮງ ສະບາຍດີເດີ. ໄປ ບ່າວຍາວຫາແດ່ເດີ ສາກແບັດລົດນ້ອງເພິ່ນຢູ່ໃນນີ້ກໍໄດ້ພີ່ນ້ອງເອີຍ ຖ້າກ່ອນ.